ອນເອີຍ, ພະເພິ່ນມາແລ້ວລູກ, ລົງມາໄວ. ໂດຍແມ່. ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຈ ໂຊກດີ ໃຈ ໂຊກດີ. ຂອດເຮົາ ໃຜຊິມາຮັບເຮົາ? ດຽວເຮົາຕິດຕໍ່ອ້າຍຮັກເຮົາໃຫ້ມາຮັບ. ໂຕໂທຫາລາວຫວາ? ໂທຫາເມື່ອກີ້ແຫຼະ ລາວວ່າເຮົາຢູ່ທາງໜ້າຫັ້ນແຫຼະ. ໄປ ຫາລາວເລີຍ. ຂຶ້ນມາ ຂຶ້ນມາ. ໂອ້ຍ ອາກາດຢູ່ບໍ່ແກ້ວນີ້ຮ້ອນເນາະອ້າຍເນາະ. ໂອ້ຍ ຮ້ອນຫັ້ນແຫຼະ ສູສີຢູ່ວຽງພຸ້ນແຫຼະ. ຫັ້ນແຫຼະ. ກັບໄປບ່ອນພັກກັນເນາະ. ໄປ ໄປບ່ອນພັກເລີຍ ໄປ. ສະບາຍດີ ສະບາຍດີ. ສະບາຍດີ. ລູກຄ້າມາສອງຄົນບໍ່ເຈົ້າ? ແມ່ນ ມີແຕ່ເຮົາສອງຄົນ. ໂອເຄ ຕ້ອງການເປີດຫ້ອງແນວໃດເນາະ? ທາງໂຮງແຮມມີຫ້ອງແນະນຳແນວໃດແດ່ເຈົ້າ? ໂຮງແຮມເຮົາມີສາມແບບ ມີຫ້ອງອັນຕຽງດຽວ, ຫ້ອງຕຽງຄູ່ ແລ້ວກະຫ້ອງ VIP. ເອົາຕຽງຄູ່ກໍໄດ້ຕິບໍ່? ຕຽງຄູ່ກໍໄດ້ເຈົ້າ. ຕຽງຄູ່. ລູກຄ້າມັກຫ້ອງທີ່ວ່າຢູ່ອັນວິວສູງໜ້ອຍໜຶ່ງບໍ່? ພໍດີເລີຍ ມັກຖ່າຍຮູບ. ໂອເຄ ຖ້າເປັນອັນຫ້ອງທີ່ວ່າຢູ່ອັນຊັ້ນສູງໜ້ອຍໜຶ່ງ ວິວຫັ້ນງາມໆ ດຽວເຮົາເປີດຊັ້ນ 8 ໃຫ້ເດີເຈົ້າ. ໂອເຄ ດຽວໃຫ້ພະນັກງານເຮົາພາໄປເບິ່ງຫ້ອງເດີເຈົ້າ. ມີຊຽວຊິເພ. ອໍ ຫ້ອງກວ້າງດີເນາະ. ໂອ້ ຕຽງໂຄດນຸ້ມເລີຍ. ສະບາຍດີ ສະບາຍດີເຈົ້າ. ຂໍຝາກກະແຈແດ່ເດີ. ກິນຂະໜົມນະ. ເຂົາຈະບໍ່ໃຫ້ຕິ? ເອົາລະ ເອົາເລີຍ. ຂໍໜ້ອຍເດີ. ໄປລີ້ໃສ່ ໄປລີ້. ໂອ້ ງາມເນາະ. ໂອ້ ຈັ່ງໃດທ່ຽວ ເຮົາມາຮອດແລ້ວເດ້ນີ້ ປ່ອງຢ້ຽມສາມຫຼ່ຽມຄຳ. ໂອ້ ອັນນີ້ຫວາ ປ່ອງຢ້ຽມສາມຫຼ່ຽມຄຳນະ. ງາມເດ້ເນາະ. ງາມເດ້ເນາະ. ຫາເຄີຍມາເທື່ອທຳອິດ ຖ່າຍຮູບໄປ. ໄປ. ຈໍລະເຂ້ເດ້ຫັ້ນ. ປ່ອງຈີຈຽມ. ຕົ້ນຫຍັງນີ້ແຊວ? ຫົວ. ກໍຕ້ອງຫິວແຫຼະເນາະ. ແມ່ນຊະບໍ່? ແຕ່ວ່າຕົວນີ້ຢູ່ແຖວນີ້ບໍ່ມີອັນນ້ຳເນາະ ແຕ່ນ້ຳແຖວນີ້ເຂົາເຈົ້າປ່ຽນຫຼາຍບໍ່? ອັນນັ້ນຢູ່ນະຮົກຕິບໍ່? ບ່ອນນີ້ເຂົາກໍເປັນລະບຽບດີເດ້ເນາະ. ສະອາດເນາະ. ເອີ ສະອາດ. ດຽວເຮົາໄປຊອກບ່ອນຖິ້ມຕົກນ້ຳກ່ອນ. ໂອເຄ ໄປເລີຍເຈົ້າ ດຽວກູຖ່າຍຮູບຖ້າ. ອ້າຍ. ບໍ່ເຄີຍເປັນອື່ນນອກໃຈ. ມືກູ ມັນເປັນຫຍັງ? ໂອ້ ເບິ່ງຜູ້ສາວນີ້ເນາະ ມັນຄືບໍ່ຊວນກູເບິ່ງນຳ. ນ້ອງເອີ້ນອ້າຍມີຫຍັງບໍ່? ເມື່ອກີ້ເອີ້ນອ້າຍຫັ້ນນະ ນ້ອງຈະບອກວ່າຕຸກນ້ຳບໍ່ຕ້ອງຖິ້ມໃສ່ບ່ອນນັ້ນ. ໃນເຂດເຮົາມີການແຍກຂີ້ເຫຍື້ອ ບ່ອນຖິ້ມຕຸກນ້ຳແມ່ນອີກບ່ອນໜຶ່ງອ້າຍ. ອ້າຍຫາກໍເຄີຍມາດອນຊາວນີ້ ເລີຍບໍ່ຮູ້ວ່າຊິໄປຖິ້ມຂີ້ເຫຍື້ອຢູ່ໃສ. ແລ້ວຕຸກນ້ຳນີ້ຈະໃຫ້ໄປຖິ້ມຢູ່ໃສ? ອໍ ມາ ຊັ້ນນ້ອງຊິພາໄປຖິ້ມ. ງາມເນາະ. ໄປ ນ້ອງຊິພາໄປຖິ້ມ. ງາມເລີຍເນາະ. ງາມ ຄືຊິແມ່ນສາວໄທບ້ານນີ້ເນາະ. ນ້ອງເປັນຄົນພື້ນທີ່ນີ້ບໍ່? ໂດຍ ແມ່ນແຫຼະ ນ້ອງເປັນຄົນພື້ນທີ່ນີ້ ແລ້ວກະຕິດພັນກັບເຂດນີ້ມາແຕ່ນ້ອຍ. ອໍ ແລ້ວພວກອ້າຍເດມາແຕ່ໃສ? ມາແຕ່ວຽງ. ອ້າຍກັບໝູ່ມາແຕ່ວຽງ. ຄືມາໄກແທ້? ອໍ ໄດ້ຍິນວ່າຢູ່ແຂວງບໍ່ແກ້ວ ເຂດດອນຊາວນີ້ມີເຂດທີ່ງາມ ເປັນແຂວງວັດທະນະທຳ. ໂດຍ ແມ່ນແຫຼະ ບ້ານນ້ອງມີອັນສິ່ງທີ່ແບບໜ້າສົນໃຈຫຼາຍຢ່າງໃດ໋. ອໍ ອັນນີ້ແບບໜ້າສົນໃຈ. ນີ້ອ້າຍ ບ່ອນຖິ້ມຂີ້ເຫຍື້ອ. ມື້ນີ້ນ້ອງພໍມີເວລາບໍ່? ອ້າຍກັບໝູ່ມາແຕ່ວຽງ ໄປ ມາດອນຊາວນີ້ ບໍ່ຮູ້ວ່າຈະໄປທ່ຽວໃສຫັ້ນນະ. ມື້ນີ້ຫວາ ດຽວຊັ້ນນ້ອງຂໍໄປຄອບແມ່ເບິ່ງກ່ອນເດີ ເພາະວ່າແມ່ຂາຍເຄື່ອງຢູ່ນີ້ ຢ້ານວ່າລາວຊິບໍ່ໃຫ້ໄປ ຢ້ານມີວຽກ. ຢູ່ໃສ? ແມ່ຂາຍເຄື່ອງຢູ່ໃສ? ນີ້ ຢູ່ດອນຊາວນີ້. ອໍ ໂດຍໆ ຊັ້ນນ້ອງຂໍໄປຂໍຄອບແມ່ເບິ່ງກ່ອນ. ມີໝູ່ແລ້ວ ຊວນໝູ່ມາຫຼິ້ນນຳ. ອຸ້ຍ ກໍມີ ດຽວໝູ່ກັບອ້າຍ ອ້າຍກັບໝູ່ຖ້າຢູ່ນີ້ນະ. ໂດຍ ໂດຍ. ເອົ້າ ລູກຫາຍໄປໃສດົນແທ້ ແສງອ່ອນ? ເດ້ ເມື່ອກີ້ລູກໄປອັນຊ່ວຍໝູ່ພະມ້າກວາດຢູ່ຫັ້ນນະ. ເມື່ອກີ້ລູກບໍ່ຢູ່ ແຂກຫຼາຍບໍ່ແມ່? ແຂກບໍ່ຫຼາຍດອກລູກ ຍັງເຊົ້າຢູ່. ແມ່ ແຂກບໍ່ຫຼາຍ ຊັ້ນລູກພາອ້າຍເພິ່ນໄປທ່ຽວຢູ່ດອນຊາວບຶດໜຶ່ງເດີ. ອ້າຍຢູ່ໃສ? ເມື່ອກີ້ນີ້ບັງເອີນພົບອ້າຍເພິ່ນຢູ່ໜ້າດອນຊາວຫັ້ນ ເພິ່ນວ່າຖ້າຫາມາຄັ້ງແລກ ຂໍໃຫ້ລູກພາໄປເບິ່ງ ໄປທ່ຽວເບິ່ງແດ່ຫັ້ນນະ. ໄປກະໄປ ເບິ່ງແຍງຕົວເອງເດີ ໂຕເປັນຜູ້ຍິງ ຊ່ວຍຈັກໜ່ອຍແລ້ວຮີບກັບມາ ເພາະວ່າມັນມີແຂກຫຼາຍ. ໂດຍ. ກໍຮູ້ດີວ່າມັນຜິດ ທີ່ຄິດໄປອ້າງແຟນເຂົາ. ເດ້ ລາວມາແລ້ວເດ້ຫັ້ນ. ທາງນີ້ນ້ອງ. ໄປລົມນຳອີ່ແມ່ແຫຼະ ອີ່ແມ່ເພິ່ນວ່າແນວໃດ? ອີ່ແມ່ວ່າໄປກໍໄປ ແຕ່ຮີບໄປຮີບກັບ. ອໍ ຊັ້ນເຮົາໄປເລີຍບໍ່? ໂດຍ ໄປ ໃຫ້ເພິ່ນນຳເລີຍ. ນ້ອງ ປະຫວັດຄວາມເປັນມາຂອງດອນຊາວນີ້ມີຄວາມເປັນມາແນວໃດ? ອໍ ດອນຊາວແຫ່ງນີ້ຕັ້ງຢູ່ໃຈກາງຂອງແຄມແມ່ນ້ຳຂອງ ເຊິ່ງວ່າແຕ່ກ່ອນນະຈະມາຕອນທີ່ຂີ່ເຮືອມາກ່ອນ. ໂອ້ ແມ່ນລະ. ໂດຍ ແລ້ວກະເປັນແຫຼ່ງຊຸມຂອງສັດຕ່າງໆ ບໍ່ວ່າຈະເປັນນົກ ຫຼືວ່າສັດປ່າ ແລະ ທີ່ແຫ່ງນີ້ຍັງມີຫຼາຍຊົນເຜົ່າທີ່ຢູ່ນຳກັນ. ເຊັ່ນວ່ານ້ອງເຊິ່ງເປັນຊົນເຜົ່າລື ແລ້ວກະຍັງມີອີກຊົນເຜົ່າລາວທີ່ເປັນຊົນເຜົ່າໃຫຍ່ຢູ່ໃນນີ້. ສະແດງວ່າແຖວນີ້ກະມີຫຼາກຫຼາຍຊົນເຜົ່າເນາະ. ແມ່ນ ແລ້ວກະຍັງມີຫຼາກຫຼາຍວັດທະນະທຳອີກ. ແລະ ດອນຊາວແຫ່ງນີ້ຍັງມີຕົ້ນງິ້ວທີ່ແຍກຍ້າຍກັນໄປທັງໝົດເລີຍ ທັງທົ່ວເລີຍ ບໍ່ວ່າເໜືອຈຳໃຕ້. ເອະ ອັນໂຕນີ້ສູງໆນີ້ແມ່ນດອກງິ້ວບໍ່? ໂດຍ ແມ່ນແຫຼະ ດອກງິ້ວຈະເປັນສີແດງຂອງ ເວລາມັນອອກມາຈະເປັນສີແດງເປັນປະກາຍ. ອັນ ສາມາດປີນໄດ້ ປີນໄດ້ບໍ່? ມັນປີນບໍ່ໄດ້. ຄືແບບປີນໄດ້. ອໍ ແລ້ວດອກງິ້ວນີ້ບານຕອນຊ່ວງໃດ? ດອກງິ້ວຈະອອກດອກປະມານຊ່ວງທ້າຍເດືອນມັງກອນຫາເດືອນກຸມພາ ແລະ ທຸກໆປີຈະມີເທດສະການດອກງິ້ວບານ ເຊິ່ງເປັນເທດສະການປະຈຳທ້ອງຖິ່ນຂອງພວກນ້ອງເຂົາ. ແມ່ນນະ. ແມ່ນ. ຄືວ່າບຸນດອກງິ້ວຫັ້ນບໍ່? ໂດຍ ແມ່ນແຫຼະ ແລະ ພິເສດຄືປີນີ້ຈະໄດ້ຈັດອັນເທດສະການດອກງິ້ວຂຶ້ນອີກ ເພາະວ່າ 2 ປີທີ່ຜ່ານມາແມ່ນບໍ່ໄດ້ຈັດ ຍ້ອນວ່າມີໂລກລະບາດໂຄວິດເຂົ້າມາ. ປີນີ້ຈະໄດ້ ໂດຍ ຈະໄດ້ຈັດຂຶ້ນມາອີກ. ໂອ້ ແມ່ນຊິໄດ້ກັບມາອີກແລ້ວຕົວະນີ້. ເບິ່ງຕົວຈິງເນາະ. ມີສາວຫຼາຍບໍ່? ກະຫຼາຍເນາະ. ງານເທດສະການດອກງິ້ວບານມ່ວນຫຼາຍເດ້ອ້າຍ. ໜ້າສົນໃຈ. ແມ່ນ ງານເທດສະການໜ້າສົນໃຈຫຼາຍ. ບໍ່ ອ້າຍວ່ານ້ອງໜ້າສົນໃຈ. ຢ່າປ່ຽນເລື່ອງ. ແທ້ໃດ ນ້ອງໜ້າຮັກແທ້ໃດ? ຂີ້ຈຸ. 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 ຊອຍຈຸຫວາ? ບໍ່ແມ່ນ ຂີ້ຈຸກໍຂີ້ຕົວະຫັ້ນແຫຼະ ເປັນພາສາທ້ອງຖິ່ນຂອງນ້ອງ. ອໍ ຊອຍຈຸ ຮູ້ຢາກເຂົ້າເຂົາອີກ. ບໍ່ແມ່ນ. ແຕ່ວ່າສາວຢູ່ບ້ານນີ້ໜ້າຮັກຄືນ້ອງເບິດທຸກຄົນບໍ່ນີ້? ບໍ່ ສາວງາມສາວໜ້າຮັກກໍມີຫຼາຍ ແຕ່ພວກອ້າຍຍັງບໍ່ທັນເຈີຊື່ໆ. ແມ່ນບໍ່? ແຕ່ອ້າຍຄິດວ່າອ້າຍໄດ້ພໍ້ກັບຄົນງາມທີ່ສຸດແລ້ວເດ້. ເວົ້າແບບນີ້ກໍບໍ່ຢູ່. ໂອ້ຍ ຢ່າໆ ບໍ່ເປັນຫຍັງ. ໄປຊັ້ນ ເຮົາໄປເບິ່ງທາງນີ້ຕໍ່. ເຮົາໄປຕໍ່ເລີຍກໍໄດ້. ເດ້ອ້າຍ ມາຮອດປະຕູນີ້ນະ ເຮົາຈະສັງເກດໄດ້ວ່າ ທາງເບື້ອງໜ້າຈະເປັນດອນຊາວໃນສະໄໝເມື່ອກ່ອນ ແລະ ທາງເບື້ອງຫຼັງຈະເປັນດອນຊາວໃນສະໄໝປັດຈຸບັນ. ເຊິ່ງສາມາດເບິ່ງໄດ້ວ່າ ດອນຊາວໃນສະໄໝເມື່ອກ່ອນ ເຂົາເຈົ້າຈະມີການຈຳລອງເປັນເຮືອນລາວ ໃຫ້ເຫັນການດຳລົງຊີວິດວ່າສະໄໝເມື່ອກ່ອນເຂົາດຳລົງຊີວິດແນວໃດ. ອໍ ຄົນສະໄໝແຕ່ກີ້ເນາະ. ໂດຍ ໄປ ນ້ອງພາໄປເບິ່ງ. ອໍ ນ້ອງ ອັນນີ້ແມ່ນຫຍັງນີ້? ອັນນີ້ເປັນຫໍສະແດງຕໍ່ຕ້ານຢາເສບຕິດ ເຊິ່ງທາງໃນຈະມີການຈຳລອງສິ່ງເສບຕິດ ແລະ ການຈຳລອງຜົນເສຍຂອງສິ່ງເສບຕິດ. ອໍ ອ້າຍຮູ້ແລ້ວບໍ່? ຮູ້ຫຍັງ? ອັນຫໍສະແດງແຫ່ງນີ້ເປັນຫໍແຫ່ງທຳອິດຂອງປະເທດລາວ ແລະ ແຫ່ງທຳອິດຂອງອາຊີ. ອໍ ແມ່ນບໍ່? ໂດຍ ໄປ ນ້ອງຊິພາໄປເບິ່ງຈຸດສຳຄັນອີກຈຸດໜຶ່ງທີ່ແບບແຕ່ລະຄົນມາຕ້ອງໄດ້ໄປ. ອໍ ໄປ. ນີ້ແມ່ນອັນເທບທິດາຕໍ່ຕ້ານສິ່ງເສບຕິດ ເຊິ່ງເປັນສັນຍະລັກຂອງການຕໍ່ຕ້ານສິ່ງເສບຕິດ ແລະ ຍັງມີຄວາມເຊື່ອອີກວ່າ ຖ້າເທບທິດາອົງນີ້ຢູ່ໃສ ມັນຈະນຳເອົາຄວາມອຸດົມສົມບູນ ແລະ ຄວາມຜາສຸກມາຢູ່ທີ່ນັ້ນ. ງາມເນາະ? ງາມເລີຍ. ອ້າຍມາຮອດນີ້ກໍຈຸດສຸດທ້າຍແລ້ວ ດຽວນ້ອງຂໍຕົວກັບໄປຊ່ວຍແມ່ກ່ອນເດີ ເພາະວ່າມັນແລງແລ້ວ. ດຽວໆ ວ່າແຕ່ວ່າເຮົາໄປທ່ຽວມານີ້ ອ້າຍຍັງບໍ່ຮູ້ຈັກຊື່ນ້ອງເລີຍເດ້ ວ່າແຕ່ວ່ານ້ອງຊື່ຫຍັງ? ນ້ອງຊື່ແສງອອນ. ອ້າຍຊື່ນົນເດີ ຍິນດີທີ່ຮູ້ຈັກ. ໂດຍ. ອ້າຍຂໍເບີຕິດຕໍ່ນ້ອງໄດ້ບໍ່? ເພາະວ່າ ຫຼືເຟສບຸກກໍໄດ້ ເພື່ອເວລາອ້າຍມາທ່ຽວຈະຂໍລົບກວນນ້ອງພາທ່ຽວອີກແດ່. ຢາກໄດ້ເຟສນ້ອງກໍວ່າຕົງໆ. ພຽງຢາກຕິດຕໍ່ແດ່. ຂອບໃຈເດີແສງອອນ ມື້ນີ້ທີ່ພາທ່ຽວ ຮູ້ສຶກມ່ວນຫຼາຍ. ໂດຍ ບໍ່ເປັນຫຍັງ ຍິນດີ. ງາມ ແລະ ຍັງໃຈດີອີກ. ບໍ່ສູ້ຜູ້ສາວອ້າຍດອກ. ໃສເດ ຜູ້ສາວອ້າຍ ບໍ່ມີ. ບໍ່ຕ້ອງມາຈຸຢູ່ນີ້ແຫຼະ. ອ້າຍບໍ່ໄດ້ຈຸ ອ້າຍເວົ້າແທ້ໆ. ແສງອອນ ນອກຈາກດອນຊາວ ຍັງມີບ່ອນໃດອີກແດ່ທີ່ໜ້າສົນໃຈ? ກະມີຫຼາຍບ່ອນຢູ່, ດຽວນ້ອງຈະສົ່ງເຈັດສະຖານທີ່ທ່ອງທ່ຽວຢູ່ເຂດສາມຫຼ່ຽມຄຳໃຫ້ອ້າຍເດີ. ເປັນແຕ່ບ່ອນງາມໆເນາະ. ໂດຍ ແມ່ນ. ຊັ້ນມື້ອື່ນນ້ອງວ່າງບໍ່? ພາອ້າຍທ່ຽວແດ່ນຸ. ໂດຍ ນ້ອງຂໍຄິດເບິ່ງກ່ອນເດີ ເພາະວ່ານ້ອງເປັນຜູ້ຍິງແດ່ ໄປນຳຜູ້ຊາຍຢ້ານມັນຊິບໍ່ຄືຫຸ ອີ່ແມ່ຫ່ວງແດ່. ຖ້າໄປກະຊິຊວນໝູ່ໄປນຳເດີ. ໂດຍ ສະລອງຊວນໝູ່ນ້ອງເບິ່ງເດີ ລະມື້ອື່ນເຈີກັນ. ໂດຍ ບາຍ ຝັນດີ. ຝັນດີເດີ. ມຶງດີໃຈຫຍັງ? ມື້ອື່ນໄປທ່ຽວເນາະ. ໄປໃສ? ເອີນາ ດຽວມື້ອື່ນຖ້າມີຄົນພາໄປ. ໂອ້ຍ ນອນໆໆໆໆ. ເອົ້າ ເປັນຫຍັງວະ? ມື້ນີ້ອາກາດເຢັນເດ້ເນາະ. ເອີ ມຶງນັດເຂົາເຈົ້າມື້ວານນີ້ ເຂົາເຈົ້າຄືນານມາແທ້ວະ? ດຽວແປັບໜຶ່ງກໍຮອດແລ້ວ ດຽວຖ້າຢູ່ນີ້ແຫຼະ ນ້ອງເຂົາວ່າແປັບໜຶ່ງດຽວຮອດ. ໂອເຄ ດຽວມຶງຢູ່ນີ້ຖ້າເດີ ດຽວກູໄປເລາະຖ່າຍຮູບຢູ່ຂ້າງໜ້າ. ໄດ້ ແຕ່ຮີບໄປຮີບມາເດ້ ດຽວແປັບໜຶ່ງນ້ອງເຂົາມາຖ້າດົນ. ເອີ ໄປເລາະຖ່າຍຮູບແປັບດຽວ ດຽວກໍມາ. ໂອເຄ ໂອເຄ ດຽວຢູ່ນີ້ຖ້າ. ໂອ້ຍ ຂໍໂທດ ຂໍໂທດ. ເປື້ອນມາເລີຍ ເຫັນບໍ່ນີ້? ຂໍໂທດ ຂໍໂທດ ຂໍໂທດ. ຊິໄປໃສ? ເອົ້າ ຂ້ອຍກໍຂໍໂທດລະເດ້. ເສື້ອຂ້ອຍເປື້ອນໄດ໋ນີ້. ກໍຊິໃຫ້ຂ້ອຍເຮັດຈັ່ງໃດ? ເຈົ້າຕ້ອງໄດ້ຮັບຜິດຊອບ. ຈະໃຫ້ຂ້ອຍຮັບຜິດຊອບຈັ່ງໃດ? ຂ້ອຍກໍຂໍໂທດແລ້ວ. ບໍ່ຊັ້ນແກະເສື້ອເຈົ້າມາ. ບ້າ ເຈົ້າມັນໂລກຈິດຫວາ? ໂລກຈິດ ເຈົ້າແດ່ໂລກຈິດ. ຫຸບປາກ ຈະຈູບໄດ໋ນີ້. ອຸ້ຍ ມີຫຍັງຫັ້ນ? ໄປ ໃຫ້ເຈີເດີ. ໄງ ອ້າຍຖ້າດົນບໍ່? ບໍ່ ຫາກຳລັງມາຖ້າແປັບດຽວ. ເອ ແລ້ວໝູ່ອ້າຍເດ? ໝູ່ອ້າຍລາວໄປຖ່າຍຮູບແຖວນີ້ແຫຼະ ແຖວໆນີ້ແຫຼະ. ແລ້ວໝູ່ນ້ອງເດ? ເມື່ອກີ້ນ້ອງໂທຫາແລ້ວວ່າຮອດແລ້ວດຸ ຄືບໍ່ເຫັນ. ເອີ ເດ້ ມາລະ ນ້ຳຝົນມາພີ້. ໝູ່ນ້ອງມາລະ. ເດ້ໝູ່ນ້ອງ ໝູ່ນ້ອງຊື່ນ້ຳຝົນເດີ. ສະບາຍດີ. ສະບາຍດີ. ອັນນີ້ອ້າຍນົນ. ສະບາຍດີ. ໝູ່ອ້າຍຍັງບໍ່ມາ ຊັ້ນເຮົາໄປຍ່າງເລາະຫຼິ້ນແຖວນີ້ຖ້າເນາະ. ລາວໜ້າຈະຍ່າງແຖວນີ້ແຫຼະ. ໄປຍ່າງຫຼິ້ນແຖວນີ້. ໄປ ໄປຍ່າງກ່ອນ. ຄາສິໂນບໍ່? ໂອ້ ຫາວ່າກະດົນ. ນີ້ເດ້ ພໍດີໝູ່ອ້າຍມາ. ອໍ ຜູ້ນີ້ຕິ ອັນອ້າຍວ່າໝູ່ອ້າຍ. ເມື່ອກີ້ຍັງບໍ່ໄດ້ເອົາຄືນເລີຍນີ້. ອີຂຽດ ອີຂຽດ ໂລກຈິດ. ດຽວໆ ນ້ຳຝົນ ນ້ຳຝົນ ຮູ້ຈັກກັນເນາະ ຮູ້ຈັກລູກ. ເອົາ ແລ້ວສົມມຸດຮູ້ຈັກກັນນີ້. ເມື່ອກີ້ກູໄປເລາະຖ່າຍຮູບ ລາວມາແລ່ນມາແຕ່ໃສ ຮູ້ມາຕຳໃສ່ເສື້ອກູເປື້ອນໝົດນີ້. ເອີ ຢ່າມັນ ເລື່ອງແລ້ວແລ້ວໄປນາ ຢ່າມັນເຖາະ. ໄປ ໄປ ດຽວເຮົາໄປທ່ຽວຕໍ່. ໄປ ໄປຕໍ່ເຖາະ. ໂອເຄ ໂອເຄ ໄປ ໄປ ໄປຫຼິ້ນໄປ. ເອ ຢ່າໄປກວນເຂົາ. ໄປ ນ້ຳຝົນ ພາອ້າຍເພິ່ນໄປຈຸດທູບຂໍພອນແມ. ບໍ່ໄປນຳຄົນໂລກຈິດ. ຄືບໍ່ໄປນຳຂຽດຕະປາດຕອກ. ເຮ ເຮົາມີບຸນມີວາສະໜາຢູ່ນຳກັນນະ. ຕ້ອງເຂົ້າຮ້ອນເດ້. ໄປ ໄປ ໄປ. ບໍ່ເຄີຍເປັນອື່ນນອກໃຈ. ເຊື່ອຄຳກັນແລ້ວ ຂໍຈົ່ງຢ່າລວງ ໃຫ້ສວງຊ້ຳຕົມ ນ້ອງແຈ້ງຄືນຄົມ ພໍຖືກເມີນ. ຄຳໃດຄຳນັ້ນຈິງໃຈ ຂໍຫາໝົດໃຈເຫຼືອເກີນ ຢ່າຫ່ວງອ້າຍເມີນຄົນດີ. ຄຳທຸກຄຳຈະຈົດຈຳໄວ້ ຜິດຄຳເມື່ອໃດ ວອນຟ້າຜ່າທັນທີ. ບໍ່ເອົາ ຢ່າເວົ້າບໍ່ດີ ເປັນຄຳຈາກໃຈອ້າຍນີ້ ບໍ່ດີຢ່າເວົ້າສາບານ. ອາກາດບໍ່ຄືຢູ່ວຽງເນາະ ມີຢູ່ເນາະ ເຢັນ. ເໜືອເດ້ ກໍເລີຍໜາວ ແຊບເລີຍ. ມັນຈັກງາມນີ້ ເຮົາຢືມເຈົ້າ ລອງຫ້າມເຂົາເຈົ້າດູ ພໍດີ ນີ້ໆ ລອງຫ້າມອ້າຍ ລອງຫ້າມອ້າຍດູ. ລອງຖາມ ສະບາຍດີອ້າຍ. ສະບາຍດີອ້າຍ. ສະບາຍດີ. ອັນນີ້ລົດເຈົ້າບໍ່? ຮະ? ໝາກພ້າວອະ ໝາກພ້າວຂອງເຮົາອັນນີ້. ແມ່ນ ອັນນີ້ ລົດອ້າຍ ລົດອ້າຍບໍ່ນີ້? ລົດຫວາ? ເຮັດຫຍັງ? ວ່າຢາກຂໍຢືມໄປຂີ່ຫຼິ້ນແຖວນີ້ໜ້ອຍໜຶ່ງໄດ້ບໍ່? ຢືມລົດ? ເຈົ້າ. ແມ່ນແຫຼະ. ໄດ້ບໍ່? ບໍ່ໄດ້ຂໍຢືມ ໄດ້ບໍ່? ມາແຕ່ໃສນີ້? ຢືມແປັບດຽວ. ມາແຕ່ໃສ? ໝູ່ ນ້ອງກັບໝູ່ມາແຕ່ວຽງ ມາທ່ຽວຫຼິ້ນຢູ່ແຖວນີ້. ຄືບໍ່ເອົາລົດມາແຕ່ວຽງ? ອ້າຍຊິເອົາຂຶ້ນລົດຂຶ້ນຍົນບໍ່ໄດ້ຕິບໍ? ຢືມບຶດດຽວ 5 ນາທີ ສອງຄັນ ໄປບຶດດຽວໜຶ່ງ ຂີ່ເລາະແຖວນີ້ ແລ້ວກໍບຶດດຽວຊິເຂົ້າມາ. ແນ່ໃຈ? ໄປໄດ້ ແຕ່ຕ້ອງເຕີມນ້ຳມັນເຕັມຖັງເດ້. ໂອເຄ. ຕອນນີ້ມີປ້ຳນ້ຳມັນ. ເອີ ດຽວພວກນ້ອງເຕີມນ້ຳມັນໃຫ້. ໄປ. ໂອເຄ. ກຸນແຈຢູ່ຫັ້ນແຫຼະ. ອັນນີ້ຂອງອ້າຍຕິ ອັນນີ້ ນີ້ຫວາ? ອັນນີ້ກໍຢືມໄປໄດ້ ໄປສອງຄັນໄດ້. ຢືມໄປໄດ້ອ້າຍ. ຂອບໃຈເດີ ຂອບໃຈ. ໜ້າຄືດີເຈເຈມ ຝາໝໍ້ເນາະ. ແມ່ນແຫຼະ ຄືຄົນດັງເລີຍ. ເອົາລະ ໄປຄ່ອຍຂີ່ເດ້. ໂອເຄ. ຂັບຊ້າໆ ບໍ່ໃຫ້ໃຜແຊງ. ຍົກລໍ້ໄດ້ບໍ່ອ້າຍ? ຮະ? ຍົກລໍ້ໄດ້ບໍ່? ໂອ້ຍ ຄັນມີຜູ້ສາວຂີ່ຍົກລໍ້ໄດ້ຢູ່ ພວກນີ້. ເອົາທ່າໄດ້ໄໝ? ມາ ໄປຂໍຢືມລົດ. ເຢັນໃຫ້ເຢັນມາ. ນີ້ພວກອ້າຍເບິ່ງແມ້ ທິວທັດທຳມະຊາດບ້ານນອກ ງາມບໍ່? ງາມເດ້ເນາະ ຄົນນັ້ນນະງາມ. ໄປ ໂອ້ ໜອງແຖວນີ້ຄືຊິມີຂຽດຫຼາຍເນາະ. ເອີ ແສງອ່ອນ ບ້ານເຮົາເຂົາເຈົ້າເປີດໂຮງໝໍບຳບັດຄົນໂລກຈິດແລ້ວຫວາ? ເພິ່ນກໍບໍ່ຮູ້ກໍ. ຂຽດແຖວນີ້ປາກກວ້າງເນາະ. ໂອ້ຍ ຂຽດ. ເອ ສອງຄົນນີ້ມັກກວນກັນແທ້. ໄປ ຢ່າເຂົາແຫຼະ ເຮົາກໍມາຍ່າງລີ້ທາງນີ້ໄປ. ໄປ ໂອ້ຍ. ຂໍຈົ່ງເຊື່ອໃຈເຖີດນາ ນ້ອງນາງສາມຊື່ ບໍ່ເຄີຍເປັນອື່ນນອກໃຈ. ເຊື່ອຄຳກັນແລ້ວ ຂໍຈົ່ງຢ່າລວງ ໃຫ້ສວງຊ້ຳຕົມ ນ້ອງແຈ້ງຄືນຄົມ ພໍຖືກເມີນ. ເອ ແສງອ່ອນຢູ່ໃສວະ? ບໍ່ແມ່ນມື້ວານນັ້ນລາວບອກມາຫາຫວາ? ວານນີ້ລາວບອກມາຫາເດ້. ຢູ່ແຖວນີ້ບໍ່? ເວທີເດ້ຫັ້ນ. ອໍ ໆ ໄປຟ້ອນບໍ່? ເຕັ້ນບໍ່? ບໍ່ດີຕິ. ບໍ່ງາມເນາະ. ງາມ ບໍ່ງາມ. ອ້າຍນອນ ອ້າຍສົມໝູ ຂຶ້ນມາພີ້ແມ້. ໄປບໍ່? ບໍ່ໄປເລີຍ. ໄປ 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 ນາ. ເປັນ. ໄດ້ບໍ່? ໄດ້ ໄດ້ ໄດ້. ຖອຍຫຼັງ ປິ່ນ. ໄປໜ້າ ປິ່ນ. ມັນນີ້ຫວາ ຖືກຫວາ? ຖືກແລ້ວ. ອຸ້ຍ ເກັ່ງເນາະ ສອນປະດຽວເປັນ. ຄົນສອນເກັ່ງເນາະ. ເປັນໃດສາວອ່ອນ ເຮົາພາໄປທ່ຽວຊ່ວງນີ້ເມື່ອຍຫຼາຍບໍ່? ບໍ່ເມື່ອຍ. ເວລາກໍຜ່ານໄປໄວເນາະ ແປັບດຽວກໍອາທິດໜຶ່ງລະ. ເປັນແນວໃດອາທິດໜຶ່ງມາທ່ຽວນຳພີ່ ມີຄວາມຮູ້ສຶກແນວໃດ? ກະເມື່ອຍຢູ່ເດ້ ແຕ່ກະຮູ້ສຶກມີຄວາມສຸກດີ ກະເຈີຫຼາຍຄົນແດ່ ຫຼາຍສະຖານທີ່ ວັດທະນະທຳຫຼາກຫຼາຍ ກະມ່ວນນະ ຖືກໃຈແດ່ ແລ້ວກະໂດຍສະເພາະແມ່ນນ້ອງນີ້ນະ. ຈູບ. ບໍ່ໄດ້ຈູບ ຫຼືວ່າອ້າຍຕ້ອງຍ້າຍສຳມະໂນຄົວມາແລ້ວບໍ່ນີ້? ເປັນຫຍັງ? ອ້າຍລືມໄປເລີຍວ່າມື້ນີ້ເປັນມື້ສຸດທ້າຍແລ້ວ ມື້ອື່ນອ້າຍຕ້ອງໄດ້ກັບໄປແລ້ວເດ້. ເອີ ນັ້ນແຫຼະ. ໄປໃສມາ? ເອີ ໂອ້ ມາຈູ້ຈີ່ຫຍັງກັນຢູ່ນີ້? ໄປໃສມານີ້? ຢູ່ນອກຫັ້ນຫຼິ້ນບັກກະດົນ. ພີ່ຢວນຊື່ຫັ້ນນັ້ນລະວະ? ຢວນໂຕວະ? ຢູ່ນຳເຮົານີ້ແຫຼະ. ໂອ້ ຈົນລືມວ່າມື້ອື່ນຊິກັບນີ້. ກໍຫັ້ນແຫຼະ ເສຍດາຍນະ. ເສຍດາຍເດ້ ເສຍດາຍ ເສຍດາຍຕິ. ຢ່າໄປລໍລາວ. ໂອເຄ ໂອເຄ ຊັ້ນມື້ອື່ນບອກອ້າຍມາຮັບເດີ ດຽວຊິໄປເກັບເຄື່ອງຖ້າ. ໄດ້ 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 ໂອເຄ ດຽວໂຕກັບໄປກຽມເຄື່ອງຖ້າ ດຽວເຮົານຳໄປ. ໂອເຄ ດຽວລາເຂົາເຈົ້າກ່ອນ ໄປຢູ່ຫັ້ນຖ້າ. ໂອເຄ ໂອເຄ ແປັບໜຶ່ງ ໄປ ຄັນຊັ້ນດຽວອ້າຍໄປກຽມເຄື່ອງ. ຄັນຊັ້ນມື້ອື່ນກ່ອນທີ່ອ້າຍຈະກັບ ອ້າຍຈະມາຫານ້ອງທີ່ດອນຊາວເດີ. ໂດຍ ນ້ອງບໍ່ໄປໃສ ນ້ອງກໍຊ່ວຍວຽກແມ່ຢູ່ພີ້. ຖ້າອ້າຍເດ້. ໂດຍ. ໂອ້ຍ ບໍ່ຢາກກັບເລີຍເວີຍ ຍັງຢາກຢູ່ຕໍ່ນະ. ໂອ້ ບໍ່ຢາກກັບຄືກັນເລີຍ ຍັງບໍ່ໄດ້ເລາະໝົດເລີຍ. ກໍຍັງວ່າຫັ້ນແຫຼະ ຈັ່ງໃດວະ ເທື່ອໜ້າເຮົາມາໃໝ່ບໍ? ໂອເຄ ເທື່ອໜ້າຄ່ອຍມາ ເພາະວ່າມັນຍັງມີໜ້າທີ່ຕ້ອງໄດ້ໄປເຮັດ. ເຂົ້າໃຈຫັ້ນແຫຼະ. ໄປ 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 ໄປຂໍຜູ້ສາວ. ແສງອ່ອນ. ແສງອ່ອນເອີຍ ອ້າຍຊິໄດ້ກັບກ່ອນເດ້ ແຕ່ວ່ານ້ອງຢູ່ພີ້ກະໃຫ້ນ້ອງດູແລຕົວເອງເດີ ແລ້ວອ້າຍຈະກັບມາຫານ້ອງໃໝ່ເດີ. ໂດຍ ນ້ອງຊິຖ້າອ້າຍກັບມາຫານ້ອງເດີ. ປີນີ້ດອນຊາວຈະມີງານເທດສະການດອກງິ້ວບານ ເປັນງານໃຫຍ່ ຕອນທ້າຍເດືອນມັງກອນ. ນ້ອງຫວັງວ່າຊ່ວງໄລຍະທີ່ດອກງິ້ວກຳລັງຈະບານ ອ້າຍຈະກັບມາຫານ້ອງ. ອ້າຍຢາກໃຫ້ນ້ອງຮູ້ວ່າ ມື້ໃດທີ່ດອກງິ້ວບານສຳລັບນ້ອງ ນັ້ນເປັນສັນຍານແຫ່ງຄວາມຮັກອັນບໍລິສຸດຂອງອ້າຍທີ່ມອບໃຫ້ນ້ອງ. ເຖິງມື້ນັ້ນມາ ອ້າຍຈະກັບມາຫານ້ອງຕາມຄຳສັນຍາ. ຄັນຖ້າຊັ້ນແລ້ວ ອ້າຍກັບກ່ອນເດີ. ໂດຍ ເດີນທາງປອດໄພເດີ. ອ້າຍສົມມຸກກໍຄືກັນ ເດີນທາງປອດໄພເດີ. ໂອເຄ ບາຍບາຍ ມື້ໜ້າມາຫຼິ້ນຫາໃໝ່ເດີ. ອ້າຍກັບກ່ອນເດີ. ເດີນທາງປອດໄພ. ໂດຍ. ໄປ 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 ໄປ. ຄຳໃດຄຳນັ້ນຈິງໃຈ ຂໍອ້າງໝົດໃຈ ເພື່ອເທື່ອຢ່າຫ່ວງອ້າຍເມີນຄົນດີ. ຈະຈົດຈຳໄວ້ ຜິດຄຳເມື່ອໃດ ວອນຟ້າຜ່າທັນທີ. ບໍ່ເອົາ ຢ່າເວົ້າບໍ່ດີ. ເປັນຄຳຈາກໃຈອ້າຍນີ້ ບໍ່ດີຢ່າເວົ້າສາບານ. ສັນຍາໄດ້ບໍ່ຄົນດີ ຈະມີແຕ່ນ້ອງ ຈະບໍ່ປອງຄົນອື່ນ. ຂໍຈົ່ງເຊື່ອໃຈເຖີດນາ ບໍ່ມີໃຜອື່ນ ທຸກວັນທຸກຄືນ ທຸກລົມຫາຍໃຈ. ຄຳທຸກຄຳຈະຈົດຈຳໄວ້ ຜິດຄຳເມື່ອໃດ ວອນຟ້າຜ່າທັນທີ. ບໍ່ເອົາ ຢ່າເວົ້າບໍ່ດີ ເປັນຄຳຈາກໃຈອ້າຍນີ້ ບໍ່ດີຢ່າເວົ້າສາບານ. ສັນຍາໄດ້ບໍ່ຄົນດີ ຈະມີແຕ່ນ້ອງ ຈະບໍ່ປອງຄົນອື່ນ. ຂໍຈົ່ງເຊື່ອໃຈເຖີດນາ ບໍ່ມີໃຜ